ຜູກແຂນຢູ່ເຮືອນເກົ່າ ຫຼັງຈາກນັ້ນແຫຼະມາກິນເຂົ້າຢູ່ນີ້. ມື້ຈົບມື້ງາມທ່ານຜູ້ຊົມເນາະ ຫຼັງຈາກຟັງກົກເລົ່າເຖົ້າແກ່ ມີແມ່ ໃຫ້ມັນມີແມ່ ໃຫ້ລຳລວຍ ໃຫ້ລ່ຳໃຫ້ລວຍ. ຊິໃຫ້ຫາເອົາແຖວນີ້ແຫຼະ. ສະບາຍດີ. ກ່າວທັກທາຍສະບາຍດີທ່ານຜູ້ຊົມເນາະ. ຍິນດີຕ້ອນຮັບສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ມື້ນີ້ເນາະ ມີນາງເອກຄົນໜຶ່ງ ກໍຄືນ້ອງທິດາມາເຂົ້າກ້ອງນຳ. ມື້ນີ້ເປັນມື້ງາມຍາມດີ ສອງນ້ອງສາວແມ່ນຢູ່ໃນບ້ານແມ່ນບໍ່? ໂດຍ. ຄາວຽກ. ມື້ນີ້ເປັນມື້ງາມຍາມດີທ່ານຜູ້ຊົມເນາະ ທີ່ນ້ອງສາວ ແລະກະບ່າວຕຸກນີ້ຊິມີຂ່າວດີມາບອກທ່ານຜູ້ຊົມທຸກໆທ່ານ ພິເສດກໍຄືຫຼວງຕາຈິວເນາະ. ຕ້ອງຂໍອະນຸຍາດ ເພາະວ່າເຮົາກໍໄດ້ບອກໄດ້ກ່າວເພິ່ນໄປແລ້ວ. ມື້ນີ້ແມ່ນທີມງານສ້າງເຮົາເນາະ ທັງໝົດເລີຍ ນັບຕັ້ງແຕ່ມື້ວານຈົນຮອດມື້ນີ້ ແມ່ນເພິ່ນຈະໄດ້ມອບຮັບເນາະ ໂດຍທີ່ບ່າວຕຸກເອງເປັນຕົວແທນຂອງຫຼວງຕາຈິວເນາະ ຈະມອບຮັບເຮືອນຫຼັງນີ້ໃຫ້ກັບນ້ອງສາວກ່ອນເດີນທາງກັບ. ສະນັ້ນເນາະ ທາງພໍ່ເຖົ້າຂອງສາມສາວນີ້ ລວມເຖິງສາມສາວ ແລະກະຄອບຄົວຍາດຕິພີ່ນ້ອງທັງໝົດພາຍໃນບ້ານນັ້ນລະເນາະ ເພິ່ນເລີຍຮູ້ສຶກດີມົກດີໃຈເນາະ ປາບປື້ມນະ ທີ່ວ່າໄດ້ບ້ານຫຼັງນີ້ ກໍເລີຍບໍ່ມີຫຍັງຊິຕອບແທນ ແຕ່ເຮົາກໍບໍ່ໄດ້ບັງຄັບເນາະ ຈິດໃຈຂອງທາງລຸງຕາພາເຂົ້າ ຫຼືວ່າທາງນ້ອງສາວເພິ່ນນີ້ເນາະ ແຕ່ວ່າເປັນການປະກອບສ່ວນ ຫຼືວ່າເປັນການທີ່ພໍ່ເຖົ້າເພິ່ນ ແລະກະຄອບຄົວຂອງສາມສາວນີ້ມີນ້ຳໃຈຢາກຕອບແທນ ເພິ່ນກໍເລີຍຢາກເຮັດຜູກແຂນພາເຂົ້າສາມັກຄີເນາະ ເພື່ອເປັນການຕອບແທນບຸນຄຸນທີ່ບ່າວຕຸກ ແລະກະທີມງານສ້າງນີ້ມາສ້າງບ້ານຫຼັງນີ້ໃຫ້ເນາະ ໂດຍເປັນຕົວແທນຂອງຫຼວງຕາຈິວເພິ່ນນັ້ນລະເນາະ. ແລະໃນພິທີນັ້ນກໍຄືທຳອິດແມ່ນທາງພໍ່ເຖົ້າເພິ່ນນັ້ນວ່າຈະພາກັນມາຜູກແຂນຢູ່ນີ້ ເອົາກົກເລົ່າເຖົ້າແກ່ເນາະ ຍາດຕິພີ່ນ້ອງເນາະ ເພື່ອນມິດສະຫາຍຫຍັງຕ່າງໆ ທີ່ເປັນຍາດຕິພີ່ນ້ອງຊັ້ນຈຳນັ້ນແຫຼະ ວ່າມາຜູກເຂົ້າຕໍ່ແຂນເນາະ ຢູ່ນີ້ ມອບຮັບຢູ່ນີ້ ໂດຍທີ່ວ່າເຮົານີ້ບໍ່ແມ່ນວ່າເປັນການຂຶ້ນເຮືອນເດ້ ອັນນີ້ເນາະ ຂຶ້ນເຮືອນນີ້ຍັງບໍ່ແມ່ນ ອັນນີ້ເຮັດຕາມຮີດຕາມຄອງ ອາລຸອາຈີນຂອງເພິ່ນກ່ອນ ກໍຄືທາງເພິ່ນ ທາງອັນຄອບຄົວຂອງເພິ່ນນີ້ນັບຖືຜີເນາະ. ຫຼັງຈາກນັ້ນກໍມີການປ່ຽນແປງໜ້ອຍໜຶ່ງ ກໍຄືຜີຂອງເພິ່ນນັ້ນນະເນາະ ຢູ່ໃນບ້ານພຸ້ນເນາະ ເພິ່ນກໍເລີຍໄດ້ປ່ຽນແຜນໃໝ່ວ່າ ໃຫ້ທີມງານເຮົານີ້ພາກັນໄປຜູກຂໍ້ຕໍ່ແຂນຢູ່ທາງເຮືອນໃຫຍ່ພຸ້ນເນາະ ແລ້ວກໍໄດ້ຄອບຜີ ຄອບ ຄັນຊິວ່າແລ້ວກໍຜີບັນພະບຸລຸດຂອງເພິ່ນເນາະ ຢູ່ພຸ້ນໃນບ້ານພຸ້ນເນາະ. ໂດຍ. ຫຼັງຈາກນັ້ນກໍຊິມີໄກ່ມີຫຍັງແຫຼະຢູ່ໃນນັ້ນນະ ຜູກຂໍ້ຕໍ່ແຂນ ບ່າວຕຸກ ແລ້ວກໍທີມງານສ້າງ ແລ້ວກໍສາມສາວນີ້ແຈ້ງຜີເພິ່ນວ່າເພິ່ນນີ້ໄດ້ມີບ້ານ ບໍ່ແມ່ນມີບ້ານ ອັນນີ້ບໍ່ແມ່ນບ້ານເດ້ ເຂົາເຈົ້າ ບ້ານຊິຫຼັງໃຫຍ່ສ່ຳໃດ ເຮືອນຊິຫຼັງໃຫຍ່ສ່ຳໃດກໍຕາມ ເພິ່ນຈະເອີ້ນວ່າອັນນີ້ແມ່ນຕູບ ແມ່ນຖຽງ ວ່າຊິໄດ້ຄອບ ວ່າຊິໄດ້ບອກຜູກຂໍ້ຕໍ່ແຂນວ່າສາມສາວນີ້ຊິໄດ້ອອກມາຢູ່ພີ້ ຫຼືວ່າອະນາຄົດເບື້ອງໜ້າມີເງິນມີຄຳ ເພິ່ນອາດຈະໄດ້ມາຂາຍເຄື່ອງເນາະ ຢູ່ຮ້ານເນາະ ຢູ່ທາງນອກພີ້ ໝາຍຄວາມວ່າເພິ່ນຈະແຈ້ງຜີຂອງເພິ່ນ. ສະນັ້ນການປ່ຽນແປງກໍຄືດັ່ງທີ່ບ່າວຕຸກໄດ້ຊີ້ແຈງໄປເນາະ ຈັ່ງໃດກໍຊິໃຫ້ທາງກົກເລົ່າເຖົ້າແກ່ຂອງບ້ານ ແລະກະລວມເຖິງຍາດຕິພີ່ນ້ອງທີ່ເດີນທາງມານີ້ແຫຼະ ໃຫ້ເພິ່ນອະທິບາຍຕື່ມວ່າຮີດຄອງປະເພນີຂອງເພິ່ນນັ້ນເປັນຈັ່ງໃດເນາະ. ເອົາ ດຽວຈັ່ງໃດຝາກທ່ານຜູ້ຊົມໄປເບິ່ງພຸ້ນເນາະ. ຕົກລົງວ່າຊິຮັບເຮືອນໃໝ່ຫຼັງນີ້ ກໍແມ່ນວ່າມື້ນີ້ ຕົກລົງເຫັນດີແລ້ວວ່າມື້ນີ້ ໂຕນີ້ຖືກຕ້ອງ ບໍ່ໄດ້ປ່ຽນ ຍັງຄືເກົ່າ ຄືເກົ່າ. ແຕ່ວ່າປ່ຽນນີ້ ບັນຫາທີສອງນີ້ ປ່ຽນບ່ອນວ່າສະຖານທີ່ຜູກແຂນນັ້ນ ແລະວານນີ້ກໍເວົ້າວ່າຢາກຜູກຢູ່ເຮືອນຫຼັງໃໝ່ນີ້ ແຕ່ວ່າອັນນີ້ພວກເລົ່າເຖົ້າແກ່ຢູ່ບ້ານໝົດ ຍາດຕິພີ່ນ້ອງເຂົາຄຳເຫັນວ່າບໍ່ໄດ້ ຮີດເອົາແລ້ວມັນບໍ່ຖືກ ເພາະວ່າຢູ່ນີ້ມັນບໍ່ທັນມີຮີດຄອງອີ່ຫຍັງ ພຽງແຕ່ວ່າເຮົາເຮັດຖຽງໃໝ່ ແລະຕໍ່ໄປເດເວົ້າບໍ່ໄດ້ ແລະເມື່ອຊັ້ນແລ້ວຢູ່ເຮືອນເກົ່າພຸ້ນມັນສົມບູນແລ້ວ ຮີດຄອງກໍຢູ່ຫັ້ນ ຈ້ຳອັນນັ້ນອັນນີ້ກໍຢູ່ຫັ້ນ ອັນນັ້ນມັນເປັນເຮືອນແລ້ວ ແລະເພິ່ນວ່າຢາກໃຫ້ອັນນັ້ນເຂົ້າໄປຜູກແຂນຢູ່ເຮືອນພຸ້ນ ຢູ່ບ້ານ ແລະບໍ່ໄດ້ຜູກແຂນຢູ່ນີ້ ອັນນີ້ລະມັນປ່ຽນ ປ່ຽນບ່ອນນີ້ ບໍ່ແມ່ນປ່ຽນວ່າບໍ່ຮັບມື້ນີ້ ຫຼັງຈາກເຮົາຜູກແຂນແລ້ວ ແລ້ວກໍມານີ້ ມາກິນມາມ່ວນຢູ່ນີ້ໄດ້ ແມ່ນແຕ່ວ່າ ໂດຍ ແມ່ນແຕ່ວ່າ ຈ້າ ຈ້າ ແນວນັ້ນບໍ່? ຫຼັງຈາກຜູກແຂນແລ້ວ ເອົ້າ ມາກິນຢູ່ນີ້ແມ່ນບໍ່? ຈະປະກອບຕື່ມເບິ່ງ ຈະເວົ້າຕື່ມເບິ່ງ. ກໍບໍ່ໄດ້ປະກອບ ກໍຄືອ້າຍເວົ້າຫັ້ນແຫຼະ ເຮົາກໍຄືກັນ ຈິດໃຈຫັ້ນ ຈິດໃຈກໍຢູ່ນີ້ ແຕ່ວ່າມີຜູ້ອັນນ່າບອກສອນໃຫ້ເຮົາ ກໍເພິ່ນກໍຄິດອີ່ຕົນເຮົານີ້ແຫຼະ ຍ້ອນນຳຮີດນຳຄອງ ເຖົ້າແກ່ແລ້ວ ເຖົ້າແກ່ ນິວໂຮມເຂົາກໍ ນຳຮີດນຳຄອງ ເວົ້ານຳຮີດນຳຄອງ ອັນວ່າຄະລາມໃດ ບໍ່ແມ່ນເຮືອນໃດນີ້ ຖຽງຕູບໃດ ນັ້ນໃດ ໃຫຍ່ສ່ຳໃດ ງາມສ່ຳໃດ ກໍແມ່ນແຕ່ວ່າ ຍັງບໍ່ທັນໄດ້ເອົາຂຶ້ນຜີຂຶ້ນຫຍັງຢູ່ນີ້ກໍ ເປັນໄລ່ຜີແລ້ວ ສົມບູນແລ້ວ ເຮົາຍັງບໍ່ທັນ ບໍ່ໄດ້ເນາະ ມີແຕ່ວ່າ ຜິດຫວັງມີແຕ່ຢ່າງດຽວນີ້ແຫຼະ ເລື່ອງເຂົາປະກອບ ບໍ່ຫຼາຍກໍໜ້ອຍ ກໍຈັດພາເຂົາຢູ່ນີ້ ເຮັດກິນຢູ່ ມາກິນແລ້ວມາກິນຢູ່ນີ້ ກິນຢູ່ນີ້ ແຕ່ວ່າໄປແຈ້ງຜີ ໄປຜູກຄໍຕໍ່ແຂນຢູ່ພຸ້ນ ຄັນຢາກກິນຢູ່ຫັ້ນກໍກິນຢູ່ຫັ້ນກ່ອນ ຄ່ຳ ຄັນບໍ່ຢາກກິນຢູ່ຫັ້ນກໍກິນຢູ່ພີ້ ຢູ່ພີ້. ເລື່ອງ ເອົາ ຜູກແຂນແລ້ວຄັບ ໂອເຄ ພິທີແລ້ວແມ່ນຢູ່ພຸ້ນ ພິທີ ພຽງແຕ່ເອົາພິທີຊື່ໆ ພິທີຜູກແຂນ ຄວາມໝາຍກໍເອົາຕາມຮີດຕາມຄອງ ຮີດເກົ່າຄອງເດີມ ໄປແຈ້ງເພິ່ນວ່າເຮົາຜູກຄໍຕໍ່ແຂນເນາະ ເຫັນບໍ່? ໜຶ່ງແລ້ວແມ່ນວ່າຮັບມອບຢູ່ພຸ້ນ ແມ່ນ ຜູກແຂນຢູ່ເຮືອນເກົ່າ ຫຼັງຈາກນັ້ນແຫຼະມາກິນເຂົ້າຢູ່ນີ້ ມາມ່ວນມາຊື່ນ ຫຼືວ່າລົມແອ່ນກັນຢູ່ນີ້ໄດ້ ກິນເຫຼົ້າກິນເບຍໄດ້ ແນວນັ້ນ ປ່ຽນ ປ່ຽນຢູ່ບ່ອນນັ້ນ. ແມ່ນມື້ຈົບມື້ງາມທ່ານຜູ້ຊົມເນາະ ຫຼັງຈາກຟັງກົກເລົ່າເຖົ້າແກ່ເວົ້າວຽກເວົ້າງານໄປແລ້ວ ຕ້ອງຂໍໂທດຂໍອະໄພທີ່ມື້ນີ້ບ່າວຕຸກລືມອັນນັ້ນເນາະ ສາກກ້ອງໄວ້ ກໍເລີຍລືມ ເລີຍເອົາໂທລະສັບຖ່າຍ ສຽງອາດຊິບໍ່ຊັດເຈນປານໃດເດີເນາະ ເພາະໃຊ້ໂທລະສັບຖ່າຍ. ນີ້ພີ່ນ້ອງ ນີ້ແມ່ນອຳເຊື່ອງ ໃຫ້ເພິ່ນເຮັດຄົວຊີ້ນກ່ອນ ຊີ້ນນີ້ 20 ໂລ ພີ່ນ້ອງ ທີ່ບ່າວຕຸກຊື້ມາແຕ່ເມືອງນອງ ທີ່ພໍ່ເຖົ້າເພິ່ນມອບໃຫ້ເນາະ ໃຫ້ກໍໃຫ້ໝົດທີມງານເຮົານີ້ລະ ໝົດສູ່ຄູ່ສູ່ຄົນ ຍາດຕິພີ່ນ້ອງ ບໍ່ວ່າແຕ່ທີມງານຫັ້ນແຫຼະ ທີ່ເພິ່ນເຊີນມາກໍໄດ້ໃຫ້ໝົດ. ເປັນໃດ ມີດເຂົ້າຢູ່ບໍ່? ເຂົ້າ. ນີ້ມີດກໍຊື້ມາແລ້ວພີ່ນ້ອງ ເຕັມກະຊາມ ນີ້ ມີດສັ່ງເປັນຊຸດເລີຍນຳແມ່ນິຕາ ເພິ່ນສັ່ງອອນລາຍໃຫ້ເນາະ. ແລ້ວກໍແນວເຄື່ອງປຸງແມ່ນຫຍັງກໍຄົບໝົດ ເພ້ຍແມ່ນຫຍັງຕ່າງໆນັ້ນ ນີ້ຢູ່ໃນນີ້ເດີ ເພ້ຍ ບີພ້ອມ ບີ ຕັບ ຄົບຢູ່ນີ້. ດຽວຊິບອກອັນທີມງານມາເຮັດຊ່ວຍ ແຕ່ວ່າທີມງານເຮົາທັງໝົດນີ້ຕ້ອງໄດ້ເຂົ້າໄປຜູກແຂນໃນບ້ານ ເລີຍໃຫ້ເຈົ້າບ້ານເພິ່ນເຮັດກ່ອນ. ນີ້ຜັກໝີ່ສີຊໍເຮົາກໍເຮັດກຽມມາໝົດແລ້ວພີ່ນ້ອງ. ອັນນີ້ຄືຊ່ວຍກັນເນາະ ຊ່ວຍກັນເຮັດ ເຂົ້ານ້ຳຊຳປາເຮົາກໍເຮັດລຽບຮ້ອຍແລ້ວ. ເລື່ອງລະບົບນ້ຳເນາະ ລະບົບນ້ຳເຮົາກໍຕໍ່ລຽບຮ້ອຍນີ້. ນີ້ທາງດ້ານໃນກໍຖືວ່າຊ່າງອຸ້ມເພິ່ນກໍເຮັດໃຫ້ລຽບຮ້ອຍເນາະ ເຕົາມາຕິດຕັ້ງເລີຍ. ແລ້ວໂຕນີ້ກໍອ່າງນ້ຳບ່ອນລ້າງມືນີ້ໄດ້ ຈຶດອອກມາ ເອົາ ຍັງບໍ່ທັນເປີດທາງພຸ້ນພີ່ນ້ອງ. ນີ້ເພິ່ນກໍຕິດຕັ້ງ ເພາະວ່າອັນນີ້ເພິ່ນເຮັດສູງເນາະ ເພິ່ນເຮັດອອກມາທາງນອກອີກ ເອົານ້ຳເຈຍໃສ່. ໂອເຄ ຫ້ອງນ້ຳບາດນີ້ ນ້ຳກໍມີ ນີ້ກະຕ່າສະບູ ນີ້ຖັງເຮົາກໍຊື້ໃຫ້ແລ້ວ ສະດວກສະບາຍພີ່ນ້ອງ. ຫຼອດໄຟກໍແຈ້ງ ແນ່ ຮຸ່ງໂລດເນາະ ບໍ່ມີຄຳວ່າບໍ່ແຈ້ງມືດນັ້ນນະ ເຮົາບໍ່ໄດ້ໄຕ້ດອກໄຟມັນກໍມືດແຫຼະເນາະ. ນີ້ແຈ້ງຮຸ່ງສະຫວ່າງເນາະ. ທາງດ້ານໃນບາດນີ້ ທາງດ້ານໃນກໍຊິປະມານນີ້ພີ່ນ້ອງ ຖ້ວຍບ່ວງຈານຊາມ ນີ້ທີ່ບ່າວຕຸກຊື້ມາໃຫ້ກຽມຄົບໝົດແລ້ວ. ໃນຫ້ອງເພິ່ນກໍອະນາໄມແລ້ວເນາະ ຕູ້ເຢັນຍັງບໍ່ໄດ້ຈັດໄວ້. ສຳລັບເຄື່ອງຂອງຫຍັງຕ່າງໆ ແມ່ນເພິ່ນ ນີ້ເພິ່ນກຽມມາແລ້ວ ແຕ່ວ່າເອົາໄວ້ທາງດ້ານໃນນີ້ ເພິ່ນບໍ່ໄວ້ທາງນອກມັນຮົກເນາະ. ນີ້ຖ້ວຍບ່ວງຈານຊາມຄົບໝົດແລ້ວ ເປັນນ້ຳມັນເປັນຫຍັງກໍຢູ່ໃນນີ້ແຫຼະເນາະ ຫຼາຍຢ່າງ. ແລ້ວກໍເສື່ອ ໝອນ ນີ້ຄົບ ເຄື່ອງນັ້ນນະ ນີ້ຄົບໝົດແລ້ວພີ່ນ້ອງ ນີ້ປະມານນີ້. ຕອນນີ້ບ່າວຕຸກເດີນທາງມາຮອດເຮືອນຂອງສາມສາວແລ້ວພີ່ນ້ອງ ຢູ່ທາງດ້ານເທິງພຸ້ນແຫຼະ. ໄປ ຂຶ້ນໄປດ້ານເທິງ. ມັນຊວນ ໂອ້ ຄັກເນາະ ພາຂວັນນີ້ເນາະ. ແບບນີ້ບໍ່ ແບບ ນີ້ພີ່ນ້ອງ ພາຂວັນເຂົາເຈົ້າ ງ່າຍໆ ສະບາຍໆ. ເອົາຕົ້ນກ້ວຍ ແລ້ວກໍໄຟຜູກແຂນໃສ່ກັນແລ້ວເນາະ. ນີ້ຄືກົກເລົ່າເຖົ້າແກ່ພີ່ນ້ອງ ເຕັມຢູ່ນີ້ແຫຼະ. ໄປນະ ເຂົາເຈົ້າຂຶ້ນເທິງພຸ້ນຈັ່ງຖືກ. ໄປ ເຊີນເລີຍ ເທິງພຸ້ນ. ເປາະເທິງພຸ້ນເດ້. ກົກເລົ່າເຖົ້າແກ່ຂຶ້ນເທິງເວີຍ ວ່າມັນຈັ່ງຖືກໄດ້. ຊິໃຫ້ຜູ້ໜຸ່ມຜູ້ນ້ອຍຂຶ້ນເທິງບໍ່ຄືເດ້ເນາະ ອີກຈັກ 2-3 ປີກ່ອນ. ກົກເລົ່າເຖົ້າແກ່ຢູ່ບ້ານເພິ່ນມີເກົ່ານີ້ ແລະເພິ່ນເອົາເຫຼົ້າຂວດໜຶ່ງ ແລະອັນນີ້ ນີ້ມາຮອດເຮືອນຮອດຊານພໍ່ເຖົ້າ ຮັບຕ້ອນລູກຫຼານຫັ້ນແຫຼະ ຊ່ວຍດາດເນາະ ຄັນເວົ້າແລ້ວແຫຼະ. ຫຼືວ່າພໍ່ຂອງທິດາ ສະແດງຄວາມຫົວອົກຫົວໃຈ ສະແດງຄວາມຄິດຮອດຄິດເຖິງ ຄວາມຮັກຄວາມແພງ. ມື້ນີ້ລະແມ່ນວ່າ ເພິ່ນລະເອົາເຫຼົ້າຂວດໜຶ່ງຮັບ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ. ນີ້ທີມງານຊ່າງເຮົາ ບໍ່ໃຫ້ເຈັບ ນີ້ເຈົ້າບ່າວນີ້ ສຳລັບເຮືອນນັ້ນ ແລ້ວແລ້ວ ງານເຈົ້າບ່າວ ແມ່ນວ່າ ຄືເຮົາເວົ້າຫັ້ນແຫຼະ ຈັກໜ້ອຍຫຼັງຈາກເຮົາ ເອີ້ນວ່າຕາມພິທີຂອງເຜົ່າບູຣູເນາະ ຫຼັງຈາກເຮັດແລ້ວ ແລ້ວກໍເຮົາກໍອອກໄປກິນເຂົ້າຢູ່ພຸ້ນ ຢູ່ເຮືອນລາໄມ. ອັນນີ້ລະແມ່ນວ່າເຮັດຮີດຄອງ ເຮັດຢູ່ນີ້ ເພາະວ່າຢູ່ນີ້ລະແມ່ນນ້ອຍ ແຕ່ນ້ອຍກໍແມ່ນມັນ ໃຫຍ່ຢູ່ນີ້ ເອີ້ນບ້ານຢູ່ນີ້ ສອງລະແມ່ນເຮືອນ ຜີສາງນາງລາຍມີໝົດຢູ່ນີ້ ຢູ່ຫັ້ນນີ້ຍັງບໍ່ທັນມີ. ແລະຕໍ່ໄປລະເຂົາຍ້າຍແບ່ງກັນແຕ່ນີ້ລະຈັ່ງຜູກຄໍຕໍ່ແຂນໄດ້ຄືກັນ. ດຽວນີ້ຍັງບໍ່ທັນໄດ້ ບໍ່ແມ່ນບໍ່ໄດ້ ໄດ້ ແຕ່ວ່າເຂົາຍັງບໍ່ທັນເອີ້ນວ່າໄປສິດຢູ່ຫັ້ນ ແລະຖືວ່າເຮືອນຫຼັງນັ້ນຍັງບໍ່ທັນມີສິດຫຍັງໝົດ ມີແຕ່ວ່າມີສິດນອນໄດ້ ໄປນອນຄືໄປ ກິນເຂົ້າ ເຮັດອັນອື່ນນີ້ຍັງບໍ່ໄດ້ ຕ້ອງໄດ້ມາ ບໍ່ມີສິດ ນີ້ ໂອ້ຍ ບໍ່ມີສິດ ສິດເປັນບະຮີດບະຄອງຫຍັງນະ ບໍ່ມີ ຈຳຮີດຈຳຄອງຍັງບໍ່ໄດ້ ສິດໄດ້ແລ້ວ ສິດມີຄຸ້ມຄອງແລ້ວ ບໍ່ ສິດນັ້ນສິດຢູ່ ສິດປົກປັກຮັກສາມີ ປົກປັກຮັກສາ ນ້ຳໃຊ້ມີ ບໍ່ແມ່ນວ່າໄປປະ ຖືວ່າແລ້ວເຮັດແລ້ວບໍ່ມີຄົນຢູ່ ບໍ່ແມ່ນ ຈັ່ງໃດລະບໍ່ໄດ້ແລ້ວ ມັນບໍ່ງາມເນາະ. ແຕ່ສຳລັບມື້ນີ້ລະຍັງບໍ່ທັນເວົ້າຫຍັງ ມີແຕ່ວ່າມີຫຍັງກໍແມ່ນເຮົາເວົ້າຢູ່ນີ້ເນາະ. ອັນນີ້ຈະເວົ້າຫຍໍ້ໆໃນນັ້ນແຫຼະ ໃຫ້ລູກຫຼານເຮົາຮູ້ນຳ ເພາະວ່າພໍ່ນີ້ກໍມາຕາມຄຳເຊື້ອເຊີນຂອງເພິ່ນນີ້ ແລ້ວກໍລູກຫຼານເຊີນໃຫ້ມາ. ນີ້ພາເຂົ້າ ເຂົ້າຕະໂອຍພີ່ນ້ອງ ແບບອັນນັ້ນ ໂອ້ ເລື່ອງ ເຮົາເບິ່ງນີ້ ອັນນີ້ເປັນທີ່ ເຂົາເວົ້າບໍ່ໄດ້ຊື່ ລູກຂ້ອຍກໍວ່າອ້າຍກໍນີ້ນະ ອັນນີ້ສ່ຽວນີ້ກໍວ່າລູກກໍນີ້ ບໍ່ແມ່ນມີແຕ່ຢູ່ ແຕ່ເວົ້າຫັ້ນນະ ຄັນວ່າແລ້ວເນາະ ມານີ້ ເອົາເຂົ້າມາ ຂອງເງິນນີ້ກໍມັນກໍໃຊ້ ຂະໜົມເຂົ້າຕົ້ມ ເຫຼົ້າ ເຫຼົ້າ ຂະໜົມ ນ້ຳ ນ້ຳ ນີ້ແມ່ນພາເຂົ້າເຜົ່າຕະໂອຍເຮົາ ແບບເກົ່າດັ້ງເດີມ ປະມານນີ້ພີ່ນ້ອງ. ແຕ່ວ່າຈະເອົາໄດ້ກະຕຸກເປົ່ານະ ບໍ່ໄດ້ ບໍ່ໄດ້ກະຕຸກເປົ່າ. ຕາເຕເກຣກຸກີອອກມັນນະ ກະຕຸກ ໃສ່ນ້ຳຕັ້ງໜ້າ ແຕ່ວ່າ ກໍເຈົ້າລະມອບໃນບ້ານລະເທົ່າໃດ ໂຕເທ ມອງໃຫ້ ທີ່ມີໜ້າມີຕາ ທີ່ວ່າວຽກງານການຫຼານເນາະ ໂດຍຜູ້ພໍ່ຕອບແທນ ຕໍ່ໄປໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ໃຫ້ເຈັບແທງຢູ່ນີ້ ຕໍ່ໄປຕະຫຼອດປອດໄພ ຢູ່ດີມີແຮງ ຢາກໄດ້ ເຂົ້າມຸນເຊື່ອ ມາຜູກຄໍຕໍ່ແຂນ ອັນນີ້ກໍຄືແຂກຄົນທີ່ມາເພິ່ນກໍມາປະກອບເນາະ ຜູ້ລະ 10 ຜູ້ລະ 20. ໃຫ້ ໃຫ້ບ້ານນັ້ນ ມີຫຍັງ ມີແຕ່ວ່າ ຍັງແບບຮີດເກົ່າຄອງເດີມພີ່ນ້ອງ. ບາດນີ້ເຈົ້າຫັ້ນເຈົ້າມັດ ເອົາຊະ ເອົາເຂົ້າໄປ. ນີ້ແບບງ່າຍໆ ພີ່ນ້ອງເອີຍ. ຕະງ່າຍໆເນາະ ເຮັດງ່າຍໆໂລດເນາະ ຊ້າໆໆແລ້ວເນາະ ໂອ້. ນີ້ຈະມັນເອົາຮີດລາວລຸ່ມ ຄັນຮີດລາວເທິງນີ້ມັນບໍ່ຊ້າ ແຕ່ວ່າຮີດລາວລຸ່ມກໍບໍ່ເຖິງ ຢູ່ແບບວ່າ ຢູ່ແບບວ່າ ນີ້ເປັນຜູ້ກົກເຫຼົ່າເຖົ້າແກ່ພີ່ນ້ອງ ນີ້ເພິ່ນມາມັດຂໍ້ຕໍ່ແຂນໃຫ້ພີ່ກ່ອນ ແລ້ວກະຜູກເຈົ້າເຮືອນບັດນີ້ ຜູກພໍ່ເຖົ້າ ນີ້ເພິ່ນດີມົກດີໃຈເນາະ ທີ່ວ່າໄດ້ເຮືອນຫຼັງໃໝ່ໃຫ້ສາມສາວ ເພິ່ນກໍເລີຍມາເຮັດພາຂວັນຢູ່ເຮືອນພີ້ແຫຼະ ແຈ້ງກົກເຫຼົ່າເຖົ້າແກ່. ນີ້ມາຊ່ວຍຕີກັນນະນ້ອງ ຈັກເລື່ອງວ່າມັນກໍພົດບໍ່ ມານີ້ກ່ອນ ຄົນໄດ້ໄປນະ ໄປກະຕຶກໂອຣາ ເລີຍໄຕ່ຍຸງ ເອົາຈອກເຂົ້າກ່ອນ ມັນບໍ່ແລ້ວເນາະ ເອົາມາກ່ອນ ແລ້ວກໍຈຶ່ງຕື່ມເຕັມໆໂລດ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ຄວັນ ໃຫ້ຄວັນຫາຍ ໃຫ້ມີເດີ ຄວັນຮັ່ງຄວັນມີໃຫ້ມາ ມື້ນີ້ມື້ຈັນວັນສຸກ. ອໍ ຊຸດນີ້ມັນໄດ້ 200-300 ເທື່ອໜ້າ ໃຫ້ລ່ຳໃຫ້ລວຍມາແຕ່ນີ້ກໍບໍ່ໃຫ້ເຈັບບໍ່ໃຫ້ໄຂ້ໄດ້ນີ້ກໍພໍ່ເຖົ້າແລະຜູກແຂນນີ້ ເຈົ້າຂອງນີ້ ເຈົ້າຂອງ ເຮືອນນີ້ ເຈົ້າ ພາບ ເຈົ້າພາບ ໃກ້ໆ ຍາມລຸກມາ ນີ້ໃຜກໍຈົ່ມຫາຄືເຮົາວ່ານັ້ນແຫຼະ ເວລາບໍ່ມາໃຜກໍຈົ່ມຄິດຮອດເດ້ ຢູ່ໃສນໍຕຸກ ຄັນເຮົາບໍ່ເຫັນມາອີກນະ ມ່ວນແດ່ນຳເພິ່ນນັ້ນແຫຼະ ໃຫ້ມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ເຮົາມັກສິ່ງສຳຄັນ ບໍ່ເຈັບບໍ່ຈົນລະ. ອ້າວ ບາດນີ້ລະແມ່ນວ່າພຸ້ນ ເອົາຫົວໜ້າມັນ ເອົາມາກ່ອນ ຫົວໜ້າ ຫົວໜ້າມາກ່ອນ ຫົວໜ້າ. ເອົາມັດລູກເຂີຍກ່ອນນີ້ ມັດລູກເຂີຍກ່ອນນະ. ຜູ້ໃດເປັນເຂີຍກໍຕາມ ແຕ່ວ່າໃຫ້ໄດ້ແບບນີ້ໄດ້ ເຮັດແບບນີ້ ຊິເປັນລູກເຂີຍ ຫຼືຊິເປັນຫຼານເຂີຍ ຫຼານເຂີຍກໍໄດ້ ມັດ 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 ມັດ. ເອີ ເອົາໄກ່ໃສ່ໄໝ ເອົາໄກ່ໃສ່ໄໝ ເອົາເຫຼົ້ານີ້ ເອົາເຫຼົ້າ ເຫຼົ້າ. ຢູ່ນຳພໍ່ຢູ່ນຳແມ່ ໃຫ້ມັນຄົງ ໄກ່ນີ້ ໄກ່ໃສ່ໄໝ. ນີ້ນະ ຈັບແນ່ທຸກອັນນັ້ນກໍເບິ່ງຊື່ໆ ນີ້ເນາະ ກັບທຸກອັນນັ້ນ ດາດທຸກອັນນັ້ນ ດາດນີ້ນະ ເຂົານີ້ບໍ່ເຄີຍ. ນີ້ ນີ້ຄື ມັດ ມາ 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 ມັດ ມັດນະແມ່ ມາມັດເອົາຊ້າງແລ້ວ ເຈາະໃຈ ມາ ມາ ມັດເລີຍ ມັດເລີຍ. ລືມລາວກັນບໍ່ ຖ່າຍບໍ່ລາວ ມັດຫົວໜ້າ ເອົາມັດຫົວໜ້າໃຫ້ນ້ອງ ເຂົ້າມາ ແລ້ວເຂົ້າມາມັດນຳກັນໝົດນັ້ນແຫຼະ. ອ້າວ ມັດໂລດ ມັດໃຫ້ໄວໆໂລດ ມັດແລ້ວບໍ່ໃຫ້ເມືອເດີ ຜູ້ນີ້ເດີ. ມັດເພື່ອ ກະແຮງດີເອີຍ ບໍ່ໄດ້ເມືອ. ອ້າວ ເຮັດລະເຊີນເຈາະເລີຍ. ຄັນເຊືອກບໍ່ຂາດແລ້ວມັນບໍ່ໄປ ອີຫຍັງກໍຄືກັນ ແມ່ຈົວໃຫ້ເຈາະໄປເນາະ ແມ່ຄັນແລະຄັນ ຄັນແລະຄັນ ເດີພໍ່ເຖົ້າເດີ ຫົວເດີ. ອັນນີ້ເນາະ ຍ່າງໄປນະ ແຂງແຮງ ຈັບເອົານະແມ່ ຈັບເອົາຂວັນນະແມ່ ຈັບເອົາ ຈັບແຂນນັ້ນ ມັດແຂນນັ້ນ. ບໍ່ແລະ ໃຜຊິໄປຈັບແຂນທິດາ ຈັບແຂນອຸ້ມພຸ້ນແຫຼະ ເວລາຜູກແຂນນະ. ມັດນະແມ່ ມື້ນີ້ ມັດນະແມ່ ມັດແຂນນະແມ່. ບໍ່ຕຸກ ເຈາະຕຳລັງກໍໄດ້ ໄລ່ລາວບໍ່ໄລ່ຈູເດ. ບໍ່ນົບກໍໄດ້ ມືນົບອີ່ສັງນະ ເຂົ້າພາຂວັນໃໝ່ນີ້ເນາະ. ບໍ່ນົບ ມັດໄວ້ ມັດໄວ້ ຄືນັ້ນນະ. ບາດນີ້ທົ່ວໄປ ມັດໄວ້ເລີຍ. ເອົາມັດເລີຍ ມັດໃຜກໍມັດບາດນີ້ ເອົາມັດເລີຍ. ມັດເລີຍ ມັດເລີຍ ລາຍການຈົບເລື່ອງເລີຍ. ເອົາ ຄືຢູ່ໄດ໋ສ່ຽວເອີຍ ຄືຢູ່ໄດ໋. ອັນນີ້ບັນຍາກາດງານຜູກແຂນທີ່ບ້ານຂອງພໍ່ເຖົ້າເພິ່ນເນາະ ເພິ່ນຮີດຄອງຕາມຮີດຕາມຄອງ ເພິ່ນໃຫ້ມາຜູກຢູ່ພີ້ ມັນຈັ່ງຖືກເນາະ. ຫຼັງຈາກຜູກຂໍ້ຕໍ່ແຂນແລ້ວ ຈະອອກໄປກິນເຂົ້າກິນນ້ຳຢູ່ທາງດ້ານນອກ ກໍຄືເຮືອນຂອງສາມສາວເພິ່ນພຸ້ນເນາະ. ທີມງານຊ່າງເຮົາກໍມາໝົດ. ຖ່າຍຮູບຢູ່ນີ້ ຖ່າຍຄລິບ ເອົາແມ ເດີ ບໍ່ເດ້ ຄວັນໃຜຄວັນມັນເດ້ ບໍ່ ຄວັນໃຜຄວັນມັນ ໃຜຊິໃຫ້ຊ່ອຍເວີຍ ຄວັນໃຜຄວັນມັນເດ້ ເອີ ນັ້ນແມ. ເຫຼົ້າໃສ່ ເຢັນເຫຼົ້າ ເຢັນເຫຼົ້າ ມາຜູກຂໍ້ຕໍ່ແຂນທີມງານຊ່າງ. ອ້າວ ມັດເອົາໃນບ້ານນັ້ນ ໂອ້ໂຫ. ເຈີນ້ຳທ່ຽງແລ້ວເນາະ. ນີ້ບັນຍາກາດພີ່ນ້ອງ ພາຍໃນງານຂໍ້ຕໍ່ແຂນ. ອັນນີ້ເປັນຮີດເກົ່າຄອງເດີມພີ່ນ້ອງ ຖືວ່າຫາຍາກແລະ ຊິມີບັນຍາກາດກົກເຫຼົ່າເຖົ້າແກ່ ຢູ່ບ້ານຢູ່ເມືອງເນາະ ເຮັດຮີດເຮັດຄອງ. ແມ່ເຖົ້າ ແມ່ເຖົ້າ ນີ້ເດີ ຫຼານເຂີຍເດີ ຜູ້ນີ້ເດີ ໄດ້ຢູ່ບໍ່? ຮະ ດີໃຈບໍ່? ຫຼານເຂີຍເຮັດເຮືອນນີ້. ເດີໆ. ສາທຸ ໃຫ້ຮັກໃຫ້ແພງເປັນພີ່ເປັນນ້ອງເດີ. ອ້າວ ນ້ຳທ່ຽງແລ້ວມື້ນີ້ ເຈີນ້ຳທ່ຽງ. ແລະກໍເປັນໄດ້ເຈາະເນາະ ເຈາະເລີຍ. 10 ກວ່າປີ ມາບັກມ່ວງໄດ້ ເຈັບບໍ່ໃຫ້ໄດ້ ຄົນໄຂ້ບໍ່ໃຫ້ມີ ທະຫານໂຫດຫຼາຍ ພວກເຂດເຂດເພິ່ນເອົາຊຸດຈັບຍາມໄດ້ເດີ. ເຈົ້າຂອງເບິ່ງເອົາເລີຍ ຄັນບອກເຈົ້າບໍ່ໄດ້ນີ້ ບໍ່ເຖົ້າ ຫຼານມາເຂົ້າມາແຂນໃຫ້ເດ້ ເອົານີ້ເດ້ ເອົາເບຍເດ້ນີ້ເດ້ ເອົາໃຫ້ບໍ່ໄດ້ຖືເອົານີ້ ເອົາມັນກໍໄດ້ ມັນກໍໄດ້ ເອົາ ມັນຕ້ອງ ໂອ້ຍ ຄອບຄົວລາວ ຈາກ ຊ່ວຍເນາະ ພາໃຈ ພາໃຈເຈົ້າເອີຍ ຕໍ່ໄປເມຍຜູ້ມີຜູ້ງາມ ເດ້. ໃຜບໍ່ຍອມເຈົ້າດີ ນ້ອງໜີໄປໄກ ໃຜບໍ່ທຳງານ ນ້ອງເຈົ້າມາ ອວຍພອນ ມັດຫຼາຍໆ ມັດຫຼາຍໆ ມັດລະບໍ່ພາຍ ມາ ມາ ເອົາມາເບິ່ງນີ້ກໍໄດ້ ຈັບໄກ່ເບິ່ງນັ້ນ ເອົາ ຢ່ານັ່ງເອົາປາຍນັ້ນເດີ ເອົາລະເບິ່ງອິດຫຼັງເດີ ເຂົ້າດີເຂົ້າເດີ ມື້ນີ້ເປັນສັນວັນດີ ເຈາະຢູ່ ເຈາະ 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 ງາມເລີຍ ມາເຢີະ ຄວັນທຸກໃຫ້ມັນມີ ຄວັນມີໃຫ້ມັນມາ ມື້ນີ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບເຂັ້ມແຂງ ເຫື່ອແຮງພຽງພໍ ອາຍຸໝັ້ນຍືນ ເປັນນາຍຊ່າງ ໃຫ້ພະຍອງເຈົ້າດີ ລອງໜີໄປໄກ ໃຜທຳຫາ ລອງຈະມາ ໃຜບໍ່ຄິດຮອດ ໃຫຍ່ພັນພາກາພັນນະວິນ ທຳຮຽນຫຼີກເວັ້ນກະເນັ້ນຫົກ ຍົກສູງກະເນັ້ນ 10 ເກັ່ງດີເລີດເດ້ ລຸກຂຶ້ນ ມີແຕ່ຄົນຮັກຄົນແພງແຫຼະ ໃຫ້ພວກເຮົາເປັນເຮົາເປັນຜູ້ເພິ່ງພາອາໄສເດີ ແຕ່ວ່າມາເບິ່ງແລ້ວແຫຼະ ຢູ່ໃນຊ່ອງຫຼັງນັ້ນ ຊ່ອງແລ້ວນັ້ນ ເຈົ້າທັງສາມພີ່ນ້ອງນີ້ແຫຼະ ໄດ້ສ້າງເຮືອນໃໝ່ ເຮືອນຈົບເຮືອນງາມ ບ່ອນນີ້ແຫຼະແມ່ນວ່າ ເຈົ້າຮັກສົມຮັກສາ ເຈົ້າຮັກເຈົ້າແພງກັນໄດ໋ ບໍ່ໄດ້ ບໍ່ໃຫ້ກຽດໃຫ້ຊັງໄດ໋ ໃຫ້ຮັກໃຫ້ແພງກັນ ໃຫ້ສ້າງລຸກປຸກຂຶ້ນ ຫາເງິນຫາຄຳກັນໄດ້ເດີ. ສິ່ງສຳຄັນຢ່າລືມພໍ່ເຖົ້າແມ່ເຖົ້າ ຕາແມ່ຍາຍຢູ່ ແຕ່ວ່າຊ່ອງບ່ອນຢູ່ພຸ້ນນະ ເຈົ້າເດີ ບອກເຈົ້າ ມີແຕ່ວ່າຄອບຄົວ ເຮົາບໍ່ເຮັດແບບໃໝ່ ເຮົາເຮັດແບບໃໝ່ ເຮົາຮູ້ແລ້ວວ່າບໍ່ມີ ເຮົາບໍ່ເຮັດແບບນີ້ ເຮົາບໍ່ເຮັດແບບນີ້ ເຮັດນີ້ເພື່ອຫຍັງ ເພື່ອໃຫ້ມັນ ເຮເອັມໄອ ບໍ່ຢອກບໍ່ມາທີ່ເຊີດໆນະ ຈ້າລະ ອັນວ່າລະເລຕະລາຍນະ ຜູກແຂນໄດ້ນະ ເປັນຜູກແຂນ ສັກໄງ ອັນນີ້ເຄີຍ ອັນນີ້ກູຢາ ອັນນີ້ລູກຫຼານ ພ້ອມກັນກິນ ບໍ່ມີບິ ບໍ່ມີແບ່ງນີ້ນັ້ນນີ້ນະ ກິນນີ້ເນາະ ກິນເລີຍ ວິດກິນຜູ້ລະເມັດ ຜູ້ລະໜ່ວຍຫັ້ນນະຄັບ ອີ່ມບໍ່ອີ່ມກັບເມືອແລ້ວເດ້ ໄປພຸ້ນເດ້ ຜູ້ລະເລັກຜູ້ລະນ້ອຍ ແມ່ນຜູ້ລະເມັດຜູ້ລະໜ່ວຍ ເມັດໜ່ວຍນັ້ນ ເມັດດີວ່າ ເມັດອັນນັ້ນ ໄດ້ແລ້ວອັນນີ້ ໝູນີ້ນະ ເຖິງ ຄົນລະຄຳ ຄົນລະຄຳ ເອົາກິນມື້ນີ້ ຈ້ຳ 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 ຮີດຄອງ ກິນເຫຼົ້າໄປ ຮະ ຈ້າ ບໍ່ທັນ ຈ້າ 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 ໃຫ້ໝັ້ນໃຫ້ຍືນເດີ ໃຫ້ລ່ຳໃຫ້ລວຍ ມື້ນີ້ກໍໃຫ້ໄດ້ອັນນະ ຄູ່ຮັກເດ້ ຊອກແລ້ວໄດ້ພໍແລ້ວໄດ້ ອາຍຸກະສຽນກໍຮອດແລ້ວ ໄປໃສກໍຕ້ອງມີຄູ່ຮັກ ເຮັດຊານຊາວກໍຕ້ອງມີຜູ້ເຮັດກິນ ຊິ ເຂົ້າເຝົ້າໄຂ່ ໃຫ້ຫາເອົາແຖວນີ້ແຫຼະ ມາ ມາ ເຮົາສອງຄົນເນາະ ອັນນີ້ກໍໃນນາມຕາໜ້າພໍ່ເດີ ບໍ່ມີຫຍັງສະໝັກຂອງແພງເດີ ເຈົ້າເດີ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນໄດ້ຕໍ່ໄປ ໃຫ້ຄວາມສຸກບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສູງປັນຟ້າປັນຕາເວັນເດີ ເພື່ອຕົວມີທີ່ຄືທຸກຄົນໄດ້ ໃຫ້ແຂງແຮງຕະຫຼອດໄປ ບໍ່ມີຄວາມ ແຕ່ວ່າຊາດໜ້ານີ້ຕ້ອງມີຄວາມ ພີ່ນ້ອງ ແລ້ວເນາະ ມື້ນີ້ເນາະ ມາ ເອົາ ຊ່ວຍດາດມາມື້ນີ້ ປີໃໝ່ນີ້ໃຫ້ລ່ຳໃຫ້ລວຍ ໃຫ້ມີແຮງ ໃຫ້ໝັ້ນໃຫ້ຍືນ ທຸກປີມີກ້າເດີ ແລ້ວ ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທືຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ.